ຕົ້ມໄສ້ໝູ ຕົ້ມໄສ້ໝູ ໄສ້ໝູ ວ່າຊິເຮັດແຈ່ວສົ້ມ ຢູ່ເຮືອນຜູ້ດຽວເນາະ ພໍ່ບ້ານພາເລາະ ແລ້ວກໍເລີຍຕຳແຈ່ວ ຕຳແຈ່ວແລ້ວຊິບີບໝາກນາວໃສ່ເຮັດແຈ່ວສົ້ມ ແລ້ວກໍຊິຊອຍໄສ້ໝູນີ້ລະ ກິນຢູ່ເຮືອນຢູ່ຊານຜູ້ດຽວ ລູກຫຼານໄປວຽກໄປງານໝົດແລ້ວເນາະ. ມາເບິ່ງນຳກັນທ່ານຜູ້ຊົມ ມາກິນນຳດຽວເດີ. ນີ້ລະທ່ານຜູ້ຊົມ ຊົມເອີຍ ອັນນີ້ໝາກເລັ່ນກຳລັງເປັນຢູ່ ອັນນີ້ລາວ ທາງພໍ່ບ້ານພາເລາະ ລາວຊິມາປິດເອົາຜັກຫອມປ້ອມນີ້ເນາະ ນີ້ເລີຍ ປິດເອົາຜັກຫອມປ້ອມນີ້ ລາວໄປໃສ່ອັນນັ້ນ ນ້ຳຕົ້ມ ຊິແປງນ້ຳຕົ້ມພໍໄດ້ຊົດຈັກໜ້ອຍເນາະ ຕົ້ມໄສ້ໝູ ໄສ້ໝູອ່ອນ ພຸງໝູ ເອົາຜັກຫອມປ້ອມນີ້ເນາະ ຜັກບົວ ຜັກບົວກໍ ໂອ້ ແກ່ລະທ່ານຜູ້ຊົມເອີຍ ມັນຈະກ້ອຍແລ້ວນະ ທີ່ລະປູກແຕ່ດົນແລ້ວ ມັນກໍແກ່ແລ້ວເນາະ ບໍ່ໄດ້ຊື້ ຊ່ຳຊິໃສ່ ເປັນລາບ ເປັນຢາກໄດ້ໄປໃສ່ລາບ ໃສ່ກ້ອຍ ໃສ່ແຈ່ວ ໃສ່ແກງ ກໍຖືວ່າເອົາຢູ່ນີ້ ແລ້ວອັນນີ້ກໍຜັກເສີມນະ ອັນນີ້ໝາກເລັ່ນ ພໍ່ບ້ານພາເລາະປູກໄວ້ ບໍ່ມີວຽກມີງານຫຍັງກໍປູກນຳ ນີ້ລະ ອັນນັ້ນ ຂ້າງ ເທາະຂ້າງທາງນີ້ລະ ຂ້າງເຮືອນຂ້າງທາງ ບໍ່ມີດິນມີດອນ ປູກໄປຕາມນີ້ລະ ອັນນີ້ເດ້ ອັນນີ້ແມ່ນຮົ້ວໂຮງຮຽນ ອັນນີ້ທາງຊອຍ ເອົາ ເຮັດແຈ່ວ ເຮັດແຈ່ວກັນເດີທ່ານຜູ້ຊົມເດີ ຕຳໝາກເຜັດ ເຮັດແຈ່ວ ເຮັດນັ້ນລະ ເຮັດແຈ່ວສົ້ມ ເຮັດກິນຕອນເຊົ້າ. ຊອຍ ຊອຍກ່ອນທ່ານຜູ້ຊົມເອີຍ. ຊອຍ ນັ້ນນະ ໃສ່ໝູກ່ອນເນາະ ນີ້ລະ ຊອຍໃສ່ໝູ ໃສ່ໝູ. ຊິແຊບຢູ່ບໍ່ນໍ? ພໍ່ບ້ານພາເລາະເຮັດກິນເອງ ຢູ່ເຮືອນຄົນດຽວ. ມາເດີ ມາກິນເປັນໝູ່ພໍ່ບ້ານພາເລາະເດີ. ພໍ່ບ້ານພາເລາະບໍ່ມີໝູ່ມີຄູ່ ກິນຢູ່ຜູ້ດຽວນະ. ມາກິນເປັນໝູ່ພໍ່ບ້ານພາເລາະເດີ. ກິນຜູ້ດຽວມັນກໍບໍ່ແຊບປານໃດເນາະ ທ່ານຜູ້ຊົມເນາະ ຕ້ອງມີໝູ່ມີເພື່ອນ. ອັນນີ້ຢູ່ຄົນດຽວ ສວາຍແລ້ວນະ ຍັງບໍ່ໄດ້ກິນຮອດເຂົ້າແລງ ເຂົ້າເຊົ້າ. ອັນນີ້ລະພຸງມັນເດີ. ອັນນີ້ພຸງ ບໍ່ແມ່ນພຸງມັນເນາະ ບໍ່ແມ່ນພຸງມັນ ພຸງໝູ ພຸງໝູ. ໝູກໍຊິແມ່ນໝູບໍ່ໃຫຍ່ປານໃດ. ເຫັນແມ່ຄ້າເພິ່ນອັນນັ້ນເນາະ ເລາະຂາຍ ກໍເລີຍຊື້ ຊື້ມາແລ້ວກໍມາຕົ້ມ ໃສ່ໃບມະຂາມເນາະ ຕົ້ມໃສ່ໃບມະຂາມ ມາໃສ່ໄຂ່ ມາຊອຍ ຈ້ຳແຈ່ວສົ້ມ. ຊິເປັນກິນຢູ່ບໍ່ເນາະ ທ່ານຜູ້ຊົມເນາະ? ຊິແຊບຢູ່ບໍ່ເນາະ? ສ່ຳນີ້ກໍແຊບແລ້ວເນາະ ອີ່ມແລ້ວລະຫວາ ຜູ້ດຽວກິນເລີຍເນາະ. ນະ ທ່ານຜູ້ຊົມເອີຍ ໃສ່ຈານ ໃສ່ຈານ. ນະ ປຸງ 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 ປຸງນ້ຳຕົ້ມເນາະ. ອັນນີ້ກໍຄືຜັກຫອມປ້ອມເດີ ຜັກຫອມປ້ອມ ແລ້ວກໍຜັກບົ່ວ ຜັກບົ່ວ ເອົາມາຊອຍ ຊອຍນີ້ລະເນາະ ຊອຍໃສ່ນ້ຳຕົ້ມນີ້ລະ. ແລ້ວກໍປຸງເກືອ ແປ້ງນົວໃສ່ເນາະ. ນະ ປາດເອົາເລີຍ ທ່ານຜູ້ຊົມເອີຍ. ເອົາ ກິນເຂົ້າ ກິນເຂົ້າ. ມາເດີທ່ານຜູ້ຊົມເດີ ມາກິນເປັນໝູ່ເດີ ມາກິນເປັນໝູ່ປະມານປະເລາະເດີ. ໂອ້ ເຂົ້າກໍຈະເຕັມຕຶບຢູ່ ກິນຜູ້ດຽວ ເຮັດໃດມັນຊິໝົດຫັ້ນນະ ເຮັດໃດຊິໝົດ ເຮັດໃດຊິໝົດ. ຈ້ຳເບິ່ງແຈ່ວກ່ອນ ອະລ່ອຍຢູ່ບໍ່? ກິນນຳດຽວເດີ. ກິນເຂົ້າເຊົ້າແລ້ວ. ອັນນີ້ນະ ລວກຜັກ ຜັກກາດຊອມ. ນະ ຕົ້ມພຸງໝູກັບໄສ້ອ່ອນເດີ ເປັນປະມານປະເລາະເດີ. ໂຕະບັກໃຫຍ່ນະ ກິນນັ່ງຜູ້ດຽວ. ຄັກຢູ່ນະ. ຄັກຢູ່ ຄັກຢູ່ ກິນຜູ້ດຽວ. ຄັນມີໝູ່ມີທີມ ແລ້ວມີແຮງໃຈແຮງ ນັ້ນນະ ຊິຄັກປານນີ້ເນາະ. ອັນນີ້ກິນຜູ້ດຽວ ຜູ້ເວົ້າເນາະ ຜູ້ເຈົ້າເນາະ ຜູ້ເຈົ້າເວົ້າ ຜູ້ເຈົ້າອຶ້ງ ເນາະ ນຳໃຜວ່າ ເນາະ ນຳທ່ານຜູ້ຊົມຫັ້ນແຫຼະເນາະ ບໍ່ມີໝູ່ເດີຈ້າ. ຄັນຄົນອື່ນເຫັນແລ້ວເຂົາເວົ້າວ່າເປັນບ້າແລ້ວເນາະ. ພໍ່ບ້ານພໍ່ເລາະເປັນບ້າແລ້ວ ເພາະວ່າເວົ້າບຸບໆບາບໆຢູ່ ມາສ່ອງເບິ່ງຄົນເຫັນຜູ້ດຽວ. ກໍຖາມນະ ເຈົ້າພັດລົມຜູ້ໃດ? ສຽງອຸ້ມໆຢູ່ວ່າ ອ້າວ ລົມນຳເອັຟຊີຫັ້ນແຫຼະເນາະ ລົມນຳເອັຟຊີ ລົມນຳທ່ານຜູ້ຊົມຫັ້ນແຫຼະ. ຊິໄດ້ວ່າ ລາງຄົນເຂົາບໍ່ເຄີຍເດີ ເຂົາບໍ່ຈັກເດ້ວ່າ ເພື່ອນກໍຊີ້ໃສ່ກ້ອງໂທລະສັບນັ້ນລະ ເບິດ. ເພື່ອນໄທ ເພື່ອນຝຣັ່ງ ເພື່ອນລາວວ່າ ເຂົາຫົວ ເຂົາບໍ່ຮູ້ເຮົາເຮັດຫຍັງເລີຍເນາະ ເຂົາວ່າເຮົາເປັນບ້າ. ຈຸ້ມບາບໆຢູ່ຜູ້ດຽວຢູ່. ໝູ່ມາກິນເຂົ້ານຳກັນເດີ ບາງຄົນເພິ່ນບໍ່ມີ. ຄັກຫຼາຍ ຄັກຫຼາຍ. ເອົານ້ຳຕົ້ມລົງບາດເນາະ. ຄັກຢູ່ເດີ ທ່ານຜູ້ຊົມເອີຍ ຄັກຢູ່ ຄັກຢູ່. ແຕ່ເກົ່າລະພໍ່ບ້ານພາເລາະລະກິນແຕ່ປາ ນັ້ນເນາະ ມາຫາ ຕື່ນມາມີແຕ່ໄປຫາປາ ໄປຕົກປາ ຕຶກແຫ ໃສ່ມອງ ນັ້ນຄືມາແກງ ປີ້ງ ເອົ້າ ກິນຫຼາຍເທື່ອລະເນາະ ກິນຫຼາຍມື້ລະ ປ່ຽນອາຫານແດ່ ມາກິນເນື້ອໝູບາດ ມັນເປັນແນວນີ້ເນາະ ຂອງແມ່ຄົນແກ່ເນາະ ແກ່ ກິນກໍຢາກກິນແນວອ່ອນໆນັ້ນລະເນາະ ແຕ່ງົວແຕ່ຄວາຍມັນກໍຍັງມັກຫຍ້າອ່ອນ ຫຍ້າແຂງມັນກໍບໍ່ກິນ ງົວຄວາຍ ເປັນສັດລ້ຽງ ຄົນຄືກັນນັ້ນລະເນາະ ເຖົ້າແກ່ແລ້ວກໍຈັ່ງຫາກິນແຕ່ແນວອ່ອນໆນັ້ນແຫຼະ ອ່ອນແລ້ວ ຄືແນວນີ້ແລ້ວ ປາກໍອ່ອນ ຈ້ຳແຈ່ວໝາກເຜັດເດີ ໂອ້ ແຊບຫຼາຍ ແຊບຫຼາຍ ຄັບ ເຈ້ທິວກໍຄືວ່າຫັ້ນແຫຼະ ຢ່າງເພງປະເທດເພື່ອນບ້ານເນາະ ເພງປະເທດເພື່ອນບ້ານ ປະເທດໄທ ລຸ້ນເກົ່າ ເພິ່ນຮ້ອງວ່າ ອີ່ຫຍັງລະ ບ້ານພີ່ເນາະ ບ້ານພີ່ລະຂາດຄົນຫຸງເຂົ້າ ຢາກໄດ້ເຈົ້າລະມາເປັນເພື່ອນໃຈວ່າ ປະມານພໍ່ເລົ່າກໍໄດ້ສ່ຳນີ້ລະ ມາ ມາປັ້ນເຂົ້ານຳພໍ່ບ້ານພາເລາະເດີ. ກິນໄປແບບນີ້ລະທ່ານຜູ້ຊົມ ຕອນນີ້ນະຍັງຄິດຢາກແນວໜຶ່ງຢູ່ເດ ຍັງຄິດຢາກອັນແກງຂຽດນ້ອຍ ຂຽດໂຕນ້ອຍໆ ນ້ອຍແລ້ວແຮງດີ ມາໃສ່ຜັກອີສົ້ມດັງຂົມ ຜັກອີສົ້ມໃສ່ຈັກໜ້ອຍ ຈັກສອງສາມດາງ ໃສ່ຜັກອີສົ້ມ ໝາກກອກ ໃສ່ໝາກກອກນຳ ໂອ້ ແຊບຫຼາຍເດ້ ຂອງກິນແບບພື້ນບ້ານເຮົາເນາະ ພໍ່ແມ່ພາກິນເດີ. ໄປບ້ານພາເລາະກະ ນະ ຕົ້ນກຳເນີດກໍເກີດມາຈາກນັ້ນນະເນາະ ຊາວໄຮ່ຊາວນາ. ອີ່ມລະບາດເລີຍ.